ບັດນີ້ພາກັນຢູ່ ຊິຢູ່ນີ້ຕະຫຼອດເລີຍບໍ່ບັດນີ້ນະ? ບໍ່ ຊິເມືອພຸ້ນແຫຼະບ່າວເອີຍ ຄັນວ່າໄດ້ຜູ້ພາເມືອກໍຊິເມືອພຸ້ນແຫຼະ. ແບບຍາດພີ່ນ້ອງຈັ່ງຊີ້ໄດ້ສະ ເພິ່ນກໍບໍ່ໄດ້ເບິ່ງໄດ້ແຍງບໍ່? ເພິ່ນບໍ່ໄດ້ຫ້າມໄດ້ ເພິ່ນໄລ່ເທົ່ານີ້ ທຳແບບບໍ່ໃຫ້ຢູ່ອີກ ເພິ່ນກໍບໍ່ມີດິນຢູ່ ເດ້ ຄັນເຈົ້າຢູ່ນີ້ ພໍ່ບ້ານຊິໄລ່ໜີໄດ້ເພິ່ນວ່າ. ເອົ້າ ຍັງວ່າແທ້. ເພາະວ່າເພິ່ນຫັ້ນ ນະ ວັນນີ້ເຮົາກັບເຂົ້າມາຮອບທີສອງເນາະ ສຳລັບເຄສຂອງທາງຄອບຄົວໂຍກຍ້າຍມາແຕ່ເມືອງພີນເນາະ ພີ່ນ້ອງເນາະ ຢູ່ພັກອາໄສຢູ່ນຳທາງເຂົາເຈົ້າຢູ່ນີ້ກ່ອນເນາະ ພໍໄດ້ລ້ຽງປາກລ້ຽງທ້ອງໃນຄອບໃນຄົວເນາະ ຖືວ່າຢູ່ເດີ່ນລານມັນທາງຫວຽດເນາະ ພີ່ນ້ອງເນາະ ຖືວ່າມາຢູ່ໄດ້ເດືອນປາຍ. ເອົາ ມື້ນີ້ກໍກັບເຂົ້າມາຢ້ຽມຢາມຖາມຂ່າວເບິ່ງນຳກັນອີກເນາະ ກໍບໍ່ໄດ້ມີແນວມາແຈ້ງດອກພີ່ນ້ອງເອີຍ ມາອັບເດດໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມເບິ່ງນຳກັນອີກ ສຳລັບທາງຄອບຄົວເພິ່ນເນາະ ພີ່ນ້ອງເນາະ. ມື້ນັ້ນກໍຮູ້ຈັກກັບທາງຜູ້ເປັນຜົວເພິ່ນກໍພໍແຜ່ວໆເນາະ ມື້ນີ້ເຮົາມາຮູ້ຈັກນຳກັນແບບເຕັມລະບົບມື້ນີ້ພີ່ນ້ອງເນາະ. ທາງຜົວລາວກໍໜ້າຈະເປັນຄົນເວົ້າ ພູດຈາມ່ວນດີເນາະ ແລ້ວກໍເປັນຄົນທີ່ກ່ອນໜ້າກໍເຄີຍກ່ຽວກັບສຸຂະພາບຮ່າງກາຍນີ້ແຫຼະພີ່ນ້ອງເອີຍເນາະ ບໍ່ສະບາຍ ກໍໄດ້ໄປປິ່ນປົວຢູ່ວັດ ກໍໄດ້ສຸຂະພາບກໍໄດ້ແຂງແຮງມາ ກໍໄດ້ຢູ່ກັບຄອບຄົວໃນຕອນນີ້ນະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ກັບຊ່ອງພໍ່ນ້ອງເປວເນາະພີ່ນ້ອງເນາະ. ໄປເບິ່ງນຳກັນພີ່ນ້ອງເນາະ ເພິ່ນກໍຢູ່ພ້ອມໜ້າພ້ອມຕາຢູ່ ຄອບຄົວເພິ່ນກໍຖືວ່າ ອັນນີ້ເຕົ້າກໍທັງຜູ້ເອື້ອຍຜູ້ອ້າຍຜູ້ນ້ອງກໍຖືວ່າໄດ້ເຂົ້າໂຮງຮ່ຳໂຮງຮຽນຢູ່ເນາະ. ເຊິ່ງກໍບໍ່ໄດ້ ອັນນີ້ແຫຼະພີ່ນ້ອງ ມີແຕ່ຂະໜົມນີ້ແຫຼະ ໄປຝາກທາງນ້ອງເພິ່ນກ່ອນ. ບໍ່ໄດ້ຢູ່ໄດ້ກິນ ເລັກໆນ້ອຍໆ ພີ່ນ້ອງເອີຍເນາະ. ເຮົາກໍຈັກຊິແມ່ນຊື້ຫຍັງ ໂອ້ ມາມື້ນັ້ນກໍມາຄັ້ງແລກ ເພິ່ນກໍມີນ້ຳຈິດນ້ຳໃຈເລີຍພີ່ນ້ອງເອີຍເນາະ ເອົາໜໍ່ໄມ້ເປັນຂອງຝາກຂອງຕ້ອນມາໃຫ້. ໂອ້ ເນາະ ບາດນີ້ ຢ້ານບໍ່ບາດນີ້ເນາະ ໄຫ້ເລີຍ. ນີ້ແຫຼະເນາະ ກໍຢູ່ນີ້ແຫຼະພີ່ນ້ອງ ຫຼັງຈາກລະດູການມັນມາລົງນີ້ກໍ ລາວກໍຊິໄດ້ພາກັນໂຍກຍ້າຍເມືອຢູ່ບ້ານພຸ້ນແຫຼະບາດນີ້ເນາະ. ປົກກະຕູບຢູ່ພຸ້ນ ຢູ່ບ້ານເມືອງພີນພຸ້ນ. ອັນນີ້ມາຢູ່ນີ້ກ່ອນ ທາງເບຍເພິ່ນກໍໃຫ້ນອນຢູ່ນີ້ ແລ້ວກໍຫ້ອງນ້ຳຫ້ອງໃນ ໃຫ້ດູແລສິ່ງຂອງບ້ານເຮືອນຊານເພິ່ນຢູ່ນີ້ແຫຼະພີ່ນ້ອງເນາະ. ເບິ່ງກ່ອນເນາະ ຄືສຽງໄຫ້ສຽງຮ້ອງແທ້ນີ້. ໂອ້ຍ ເປັນຈັ່ງໃດດີ ຄືໄຫ້ຄືຮ້ອງລະບາດນີ້ ບໍ່? ຢາກເຂົ້າ ຢາກເຂົ້າ. ໂອ້ຍ ຢາກເຂົ້າໄດ້ໄຫ້ບໍ່? ຕາຍແລ້ວອັນນີ້ເນາະ. ໃຊ່ນະ ຊິກິນເຂົ້າກັບຫຍັງອັນນະ? ນີ້ແຫຼະ ຊິປ້ອນນ້ຳຕານນີ້ແຫຼະ ປ້ອນນ້ຳຕານ. ໂອ້ຍ ມີແຕ່ແຈ່ວ. ໂດຍໆ ເອົາເນາະ ນຶກວ່າລາວໄຫ້ຫຍັງ ລາວໄຫ້ຫິວເຂົ້າອັນນີ້ເນາະ. ຕິລາວແລ້ວນີ້ເນາະ. ປ້ອນຕານນັ້ນແຫຼະ. ໂດຍໆ ເອົາ ຢູ່ດີມີແຮງ ສະບາຍດີອ້າຍເດີ. ໂດຍໆ ເອົາເນາະ. ປ້າ ເອົາ ກິນຊະເນາະ ປ້ອນລູກກ່ອນ. ໄປໃສເບິດ ຢູ່ນຳກັນສາມຄົນບໍ່ນີ້? ເພິ່ນ ເດັກນ້ອຍເຂົາໄປໂຮງຮຽນ. ເຂົາຍັງບໍ່ທັນໄດ້ຍ່າງມາ. ໂດຍໆ ເອີຍ ໃຊ້ແຊບຢູ່ບໍ່? ຫາກິນເຂົ້າກັບນ້ຳຕານ. ຄັກແລ້ວນີ້ເນາະ. ຫວານເດ້ນີ້ເນາະ ຫວານລວມໆລົງແຫຼະ. ນັ່ງລົງລູກ ນັ່ງລົງ ນັ່ງນີ້ ນັ່ງນີ້. ນັ່ງກິນມັນຈັ່ງກິນແຊບເນາະ ໄປຢືນກິນບໍ່ອີ່ມໃດ. ເອົາ ອັນນີ້ຂອງຝາກນະ ອັນນີ້ແຫຼະຂະໜົມ ຂອບໃຈ ໃຫ້ທາງນ້ອງເພິ່ນໃຫ້. ທຸເພິ່ນດູລູກ ທຸດູ ທຸດູໄວ້ ທຸຈາງານໄວ້ ໄວ້ດູລອຍ ໄປ ທຸດູ ທຸດູ ອຸ້ມນີ້ລະທຸໄວ້ ໄວ້ທຸ ມາກິນດູເດີ ທຸ ທຸໃສ່ບາດ ທຸດີໆ ເນາະ ລູກ ທຸດີໆ ທຸ ທຸລູກ ອັນນີ້ມືນີ້ເບິ່ງ ເນາະ ເກັ່ງໆເນາະ. ທາງອັນອ້າຍນີ້ຊື່ຫຍັງກໍ ເຮົາລືມແລ້ວ. ຊື່ຫຼ້າ. ຊື່ຫຼ້າ. ຊື່ຫຼ້າເດ້ເນາະ. ໂດຍ. ໂອ້ ໂດຍ ຕອນນີ້ອັນຮ່າງກາຍນີ້ປົກກະຕິເດີ ດຽວນີ້ເນາະ. ປົກກະຕິກໍຄືວ່ານັ້ນແຫຼະ. ຜູ້ດຽວຫານີ້ ອົດຢູ່ແລ້ວສູ້ໄປນັ້ນແຫຼະ. ເປັນແນວເຂົາບໍ່ເຮັດ ເປັນແນວເຂົາບໍ່ເປັນນັ້ນແຫຼະ. ທີ່ຜ່ານມາມັນເມື່ອຍແລ້ວເດ້ ເພິ່ນຈະພໍດີໄດ້ຊ່ຳນີ້ກໍພໍ ໄປຫັນໄປເລີຍ ລົດໄມ່ໄດ້ນ້ຳມັນເລີຍ. ເອົາ ຜູ້ນີ້ມາເລີຍເນາະ. ໂດຍ ສະບາຍດີ. ເອົາ ສະບາຍດີລະ. ມາແຕ່ຮຽນບ້ານໃດເກາະ? ບ້ານໃຫຍ່ ບ້ານສະມູນ. ເຈົ້າຍ່າງມາບໍ່? ຍ່າງ. ແມ່ນບໍ່ ເຈົ້າອັນຍ່າງມາກີ້ນີ້ນະ? ໂດຍ. ບໍ່ເຊຍເຫັນຢູ່ ນຶກວ່າບໍ່ແມ່ນລາວ. ໄປກໍຍ່າງ ມາກໍຍ່າງ. ເຊົ້ານີ້ແມ່ບໍ່ມີເງິນຊື້ນ້ຳມັນ. ຮຽນນຳກັນນັ້ນແຫຼະກັບນ້ອງຍາຍ. ອໍ ຮູ້ຈັກກັນບໍ່ກັບນ້ອງຍາຍກະ? ໂດຍ. ເຄີຍຫຼິ້ນນຳກັນຢູ່. ເພາະບໍ່ຊຽງກໍອອກມາແຕ່ບ້ານນ້ອງຍາຍແຫຼະກີ້ນີ້ກະ. ໂດຍ ໂດຍ ເອົາ ແປ້ງນ້ຳ ມື້ນີ້ກໍເປັນອັນນີ້ ຊື່ຢາ. ມາຫຍັງ ເປັນຫຍັງອັນນະ? ເປັນລອຍ. ເປັນລອຍ. ກິນມັນກໍເຊົາບໍ່ນັ້ນ? ໂດຍ ດີນ້ຳຢາອັນນີ້ແຫຼະ. ດີນ້ຳຢານີ້. ຄັນວ່າຢຸດກິນເດ້ຊະ? ຢຸດກິນແລ້ວກໍເປັນແລ້ວແຫຼະ. ເມື່ອຍ. ມັນກໍຄືເກົ່າຫັ້ນແຫຼ້ວເນາະ. ກິນເພາະຕອນບັນເທົາຊື່ໆ. ອັນນັ້ນແຫຼະ. ແຕ່ມັນມີອັນນີ້ຊ່ອຍ. ຄັນວ່າກິນໂຕນີ້ບັດໄຄແນ່ເນາະ ພໍໄດ້ເຮັດວຽກເນາະ. ໄປໄດ້ ຍ່າງໄດ້ ເຮັດວຽກໄດ້. ເຫັນວ່າບໍ່ໄດ້ກິນແລ້ວກໍເມື່ອຍ ເມີນອັນນີ້ນະ. ເມີນ ແລ້ວກໍບໍ່ຮູ້ໄປແລ້ວ ເຂົ້າໃນຕິບກໍບໍ່ຮູ້ຈົກ ໃສ່ແຕ່ປາກເອງແລ້ວບັດນີ້. ກິນຢາໂຕນັ້ນກໍພໍໄຄແນ່ ພໍໄດ້ເຮັດວຽກເນາະ. ໂດຍ ເບິ່ງລູກເບິ່ງເຕົ້າເນາະ. ໂດຍ. ໂອ້ ຜູ້ດຽວເພິ່ນນະໄປຫານະ ເພິ່ນບໍ່ໄປ ຢູ່ເຝົ້າເພິ່ນ ຢ້ານວ່າເພິ່ນເຂົ້າມາ ເດັກນ້ອຍຢູ່ເຝົ້າ. ເອື້ອຍເພິ່ນໄປໂຮງຮຽນ. ໂດຍ. ກິນກັບເຂົ້າບໍ່? ແກະກິນກັບເຂົ້າບໍ່? ເອົາ ກິນກັບເຂົ້າບໍ່ ຫຼືວ່າ ເລີກເລີຍບໍ່? ເຈົ້າບໍ່ໄດ້ໄປຕໍ່ອີກບໍ່ລະ ໂຮງຮຽນ? ເລີກແລ້ວ. ກິນເຂົ້າກໍບໍ່ມີແນວກິນເນາະ. ບໍ່ມີແນວກິນ. ແມ່ນຫຍັງອັນນະ ປາແຫ້ງ? ປາແຫ້ງ ຊື້ມາແຕ່ຕະຫຼາດລະບາວແຕ່ມື້ວານ. ໂອ້ ຕິດໜີ້ຫວຽດເຊົ່ານີ້ແມ່ນແຫຼະ. ຕິດໜີ້ນຳຫວຽດ ໃຫ້ເຂົາໄປ ເຂົາກິນແລ້ວເຂົາຢາກໄປໂຮງຮຽນ ໄປນຳແມ່ພຸ້ນ ຢູ່ສວນກ້ວຍພຸ້ນເຊົ້ານີ້ ແມ່ໄປເອົາຂີ້ກ້ວຍຫວຽດ. ໂດຍໆ ເອົາ ບັດນີ້ພາກັນຢູ່ ຊິຢູ່ນີ້ຕະຫຼອດເລີຍບໍ່ບັດນີ້ນະ? ບໍ່ ຊິເມືອພຸ້ນແຫຼະບ່າວ. ເຫັນວ່າໄດ້ຜູ້ພາເມືອກໍຊິເມືອພຸ້ນແຫຼະ. ເພິ່ນບໍ່ເອົາແລ້ວກະ ເພິ່ນເປີດໂຮງງານ. ອັນນີ້ຄືຊຸມເຈົ້າຢູ່ນັ້ນ ຢູ່ຮອດສາມເພິ່ນເປີດຫຍັງເກາະ? ເພິ່ນເປີດຊື້ມັນຕົ້ນນັ້ນເດ້. ເປີດຊື້ມັນຕົ້ນ. ໂດຍ. ເດືອນໃດນະ? ໝົດເດືອນນີ້ເພິ່ນກໍເປີດແລ້ວ. ເປີດແລ້ວບັດນີ້ ອັນເພິ່ນບໍ່ໃຫ້ຢູ່ຊັ້ນບໍ່ບັດນີ້ນະ? ແມ່ນ. ເພິ່ນມາຢູ່ເອງ ເຂົາຊື້ມັນຕົ້ນເດ້. ເອົາ ເພິ່ນກໍຕ້ອງມານອນເຝົ້າເອງເດ້ເນາະ. ແມ່ນ. ຂ້ອຍກໍຮຸບມາຢູ່ພຸ້ນອີກ. ອັນເຈົ້ານັ້ນເປັນຄົນບ້ານສະມູນເນາະ ເອື້ອຍນະເນາະ. ໂດຍ. ແຕ່ວ່າອັນເຮືອນຊານນັ້ນບໍ່ໄດ້ມີ. ບໍ່ມີ. ມີແຕ່ເຮືອນແບບວ່າປ້າລຸງເພິ່ນ. ເຮືອນຕົວນ້ອງຕົວເອງກັບຈ້າງໆ ນັ້ນບໍ່ມີແລ້ວ. ບໍ່ມີແບບມູນມັງເລີຍອັນນີ້ເນາະ. ບໍ່ມີ. ພໍໄດ້ມາຢູ່ຄະແນ ຜົວມາຢູ່ຊີ້ກໍຢູ່ຫາຢູ່ຫາກິນຢູ່ພີ້ເລີຍເນາະ. ໂດຍ. ກໍຊິຫາຢູ່ຫາກິນງ່າຍຢູ່. ຫາເຊົ້າກິນແລງແບບນີ້ແຫຼະບ່າວ. ຫາເຊົ້າກິນແລງ. ເຮົາຢູ່ກຸງເທບ ແຕ່ວ່າມີເຈົ້າຂອງຜິດກັນກັບເພິ່ນ ເພິ່ນບໍ່ໃຫ້ຢູ່ກໍໄປອີກ. ແບບເຄີຍຢູ່ແບບໄປຢູ່ຊີ້ນີ້ໄປຈັກເທື່ອແລ້ວນີ້? ໄປໃສ? ແບບວ່າເຄີຍໄປຫາແບບມາຢູ່ຊີ້ແລ້ວກໍໂຍກຍ້າຍໄປເລື້ອຍໆນີ້ ໄປຈັກເທື່ອຈັກຮອບແລ້ວ? ຍັງ. ເທື່ອດຽວນີ້ບໍ່? ໂດຍ ເຮົາກໍເທື່ອດຽວນີ້. ອັນຢູ່ບ້ານ ອັນຢູ່ເມືອງພີນພຸ້ນນະ ບໍ່ໄດ້ມີເຮືອນເລີຍບໍ່ ຫຼືວ່າມີຢູ່? ບໍ່ ຕູບ. ເປັນຕູບ. ໂດຍ. ຂໍໄມ້ຮຸ່ງເລີຍ. ເຂົາເຈົ້າເວົ້າວ່າພວກນ້ອງຂີ້ໂຕະວ່າແນວໃດ ເຮືອນບໍ່ ຫຼືວ່າຖຽງນາ? ເພິ່ນວ່າມັນມີເຮືອນ ເພິ່ນວ່າເຮືອນສ່ຳຖຽງນານະ ກໍເຮືອນຕັ້ງຢູ່ນາ ສ່ຳນີ້ຄືກັນຫັ້ນແຫຼະ ແຕ່ວ່າເພິ່ນນີ້ເກາະອອກເດ້ ເອື້ອຍໄປຂໍເກັບໄມ້ນຳຫວຽດເດ້ ເອື້ອຍພັດຮູ້ພາສາຫວຽດ. ເຂົາເຈົ້າບໍ່ເຊື່ອ ບໍ່ເຊື່ອຫຍັງ ເຮົາວ່າພູດຄວາມຈິງ ເຖິງວ່າມີດິນຢູ່ຕູບກໍດຽວ ເຮົາວ່າ. ແຕ່ວ່າອັນປຸກຕູບຢູ່ພຸ້ນກໍເປັນດິນໃຜ ຢູ່ພຸ້ນກໍ? ດິນເຂົາເຈົ້າ. ເພິ່ນວ່າຊິເອົາຄືນ. ອັນເຂົາເຈົ້າຊິເອົາຄືນ. ອັນຢູ່ເມືອງພີນພຸ້ນໃດ໋. ໂດຍ. ຈົມດິນບລັອກໃຫ້ບ່າວນັ່ງດູລູກ. ບໍ່ ຢ່າຫຼອກລູກ ຢ່າຫຼອກ ຢ່າຫຼອກ. ອັນວ່າອັນ ດິນຂອງເຈົ້າກໍບໍ່ມີຢູ່ພຸ້ນກໍເນາະ? ບໍ່ ບໍ່ມີ. ເອົາ ອັນນຳພີ່ນ້ອງພໍ່ແມ່ທີ່ເພິ່ນບໍ່ ນັ້ນບໍ່? ເພິ່ນບໍ່ໄດ້ປັນໃຫ້ ຍັງແຕ່ອ້າຍແລະນ້ອງເດ້. ຕາຍເບິດແລ້ວເດ້. ພໍ່ແມ່ຕາຍເບິດແລ້ວ. ໂອ້ ພໍ່ແມ່ເສຍເບິດແລ້ວເນາະ. ແມ່ນ ທາງເອື້ອຍກໍເສຍໝົດແລ້ວ ທາງເພິ່ນກໍເສຍໝົດແລ້ວ. ແບບເພິ່ນໄລ່ຄ່າລ້ຽງແຕ່ກີ້ແລ້ວ ໄຮ່ນາຕາກາຫັ້ນກວ້າງຢູ່ ແຕ່ເພິ່ນບໍ່ໄດ້ປັນໃຫ້. ບໍ່ຮູ້ຫຍັງ ເພິ່ນວ່ານີ້ນະ ໝູ່ນຳຜູ້ນັ້ນຜູ້ນີ້ ພໍ່ເຈົ້າໄດ້ ເຮົາກໍໄດ້ໄປ ນ້ອງກໍໄດ້ໄປຢູ່. ເຈົ້ານັ້ນ ທາງອັນຫຼ້າ ທາງອັນເຈົ້ານີ້ເປັນຄົນລູກຊາຍຫຼ້າໝູ່ບໍ່? ແມ່ນ. ເປັນລູກຊາຍຫຼ້າ ແລະເພິ່ນກໍ ເອື້ອຍກໍເປັນລູກສາວຫຼ້າ. ເພິ່ນກໍພໍ່ແມ່ຕາຍແລ້ວ ຂ້ອຍກໍພໍ່ແມ່ຕາຍແລ້ວ ເພິ່ນພໍ່ແມ່ຕາຍແຕ່ກຳລັງຮຽນຫວ່ຳ ເຂົາເກັບເອົາເມືອລ້ຽງ. ເອື້ອຍນີ້ເຮົາກໍຕາຍ ພໍ່ແມ່ ແມ່ເຮົາກໍໄດ້ 4 ປີນີ້ ພໍ່ເຮົາກໍໄດ້ 8 ປີ. ບໍ່ມີໃຜສົນເນາະ ວ່າບໍ່ມີຫຍັງ ມີແຕ່ເພິ່ນຊິສັ່ງນີ້ ໄປໃກ້ ຈະບໍ່ຢາກໃຫ້ໃກ້ພຸ້ນນະ. ແບບຍາດພີ່ນ້ອງຈັ່ງຊີ້ໄດ້ສະ ເພິ່ນກໍບໍ່ໄດ້ເບິ່ງໄດ້ແຍງບໍ່? ເພິ່ນບໍ່ໄດ້ຮັບໄດ້ ເພິ່ນໄລ່ເທົ່ານີ້ ທຳແບບບໍ່ໃຫ້ຢູ່ອີກ. ເພິ່ນກໍບໍ່ມີດິນຢູ່ເດ້. ຄັນເຈົ້າຢູ່ນີ້ ພໍ່ບ້ານຊິໄລ່ໜີໄດ້ ເພິ່ນວ່າ. ເອົ້າ ຍັງວ່າແທ້. ເພາະວ່າເພິ່ນຫັ້ນບໍ່ຢາກໄດ້ເມຍລາວ ອັນບໍ່ຢາກໄດ້ນ້ອງໃພ້ລາວເທິງແຕ່ກີ້ຫັ້ນນະ. ແລ້ວບັດນີ້ຫັ້ນ ຊຸຂ້ອຍຫັ້ນຂໍຢູ່ນຳຈຸນຳໜ່ວຍ ນຳນາຍບ້ານຊື່ໆ ຄູ່ມື້ນີ້ນະ. ແລ້ວກໍເລີຍນາຍບ້ານຫັ້ນຂໍທີ່ດິນໃຫ້ຕັ້ງ ວ່າໃຫ້ລາວຢູ່ແດ່ ວ່າຊ່ຳຊາເຂົາຫາເງິນໄດ້. ອ້າຍນ້ອງຄິງໆນີ້ໄດ້ ບໍ່ແມ່ນຜູ້ອື່ນເດ້. ບໍ່ ຄັນອ້າຍນ້ອງບໍ່ຮອງຮັບກໍເຮົາຊິຢູ່ນຳໃຜຊະເນາະ? ຜູ້ອື່ນເຂົາເຈົ້າເພິ່ນກໍບໍ່ກຳດອກ. ກໍແມ່ນນອກໃຈນ້ອງ ອັນນີ້ກໍອ້າຍນ້ອງບໍ່ຮັບ ແຕ່ວ່າບໍ່ມາໃກ້ກໍຢ່າ ໄປກໍມັນຮ້າຍອີ່ຫຼີ ໃຜຊິກ້າໄປ? ໄປກໍບໍ່ໃຫ້ຢູ່ດີລໍບັດນີ້ບໍ່? ອອກມາຢູ່ ອອກໄປຢູ່ນາຊຸຂ້ອຍຫັ້ນ. ຕັກນ້ຳກໍຍາມແລງໄປຕັກນ້ຳໜອງ ລູກຂ້ອຍຫັ້ນມາກິນ ແລ້ວຄົນໄທບ້ານນັ້ນວ່າມາເອົານ້ຳຊຸຂ້ອຍນີ້ກິນ ແລ້ວຊຸຂ້ອຍຫັ້ນບໍ່ມີເງິນເສຍເງິນເດືອນໃຫ້ເຂົາ ແລ້ວກໍເລີຍກິນໄປ. ຍາມຝົນແລ້ວບໍ່ມີບ່ອນຢູ່ບ່ອນນອນ. ຍາມຝົນບໍ່ມີບ່ອນຢູ່ບ່ອນນອນ. ນີ້ໄຫຼຢູ່ນຳລູກນີ້. ລູກກໍໃສ່ໄປນຳ. ອັນໝ່ອງເຈົ້າຢູ່ ຢູ່ພຸ້ນນັ້ນໃຫຍ່ບໍ່ ເຮືອນເຈົ້າຢູ່ນັ້ນນະ? ຊ່ຳນີ້ແຫຼະ ຫາກເພິ່ນກໍ ເດ້ ຊິໂຕກຍັງໃຜໄປເບິ່ງຊຸດນັ້ນ ໄປກັບສາວແລ່ເດ້ ສາວແລ່ພາເອົາໄປເບິ່ງນະ. ຝົນຕົກ ເທື່ອໜຶ່ງແລ້ວ ເພິ່ນໄປເບິ່ງຢູ່ ເພິ່ນຊິຊ່ອຍນຳ ພວກນ້ອງບໍ່ໄດ້ຢູ່ເດ້ ໄປເມື່ອ. ບັດນີ້ຖ້າຈົບເປີດນີ້ກໍແມ່ນຊິພາກັນເມືອພຸ້ນອີກ. ໂດຍ. ເອົາເມືອແລ້ວເພິ່ນບໍ່ຊິໃຫ້ຢູ່ຢູ່ບໍ່ສະບັດນີ້? ອອກໄປຢູ່ນາຄືເກົ່າຫັ້ນແຫຼະ ຄັນເພິ່ນວ່າ ນານັ້ນນາໃຜນະ? ນາເຂົາເຈົ້າ ນາລຸງຂ້ອຍຫັ້ນແຫຼະ ເພິ່ນບອກແລ້ວ ເພິ່ນວ່າເຈົ້າໄປຫາບ່ອນຢູ່ເດີ ເພິ່ນວ່າ. ຂ້ອຍຊິໃຫ້ເຂົາຈົກ ໃຫ້ເຂົາເຮັດນາ ເພິ່ນວ່າ. ແຕ່ວ່າເພິ່ນຈົກແລ້ວກໍແລ້ວ ຊຸຂ້ອຍກໍຍ້າຍແຫຼະ ແຕ່ພຸ້ນເຮັດແນວໃດ ເພິ່ນບໍ່ໃຫ້ຢູ່ ແລ້ວກໍໄປຫາຢູ່ບ່ອນອື່ນອີກ. ອາໄສອ້າຍນ້ອງກໍບໍ່ໄດ້ນ້ອງເອີຍ ຄືເອື້ອຍນີ້. ພີ່ນ້ອງເຈົ້າຢູ່ບ້ານນີ້ເດ້ສະ ເພິ່ນນີ້ເດ້ສະ? ພີ່ນ້ອງຂ້ອຍກໍເອື້ອຍຂ້ອຍຫັ້ນ ເອື້ອຍຂ້ອຍຜູ້ດຽວ ອ້າຍຂ້ອຍກໍເປັນບ້າ ເອື້ອຍຂ້ອຍກໍເປັນແມ່ໝ້າຍ. ລາວກໍໃຊ້ກິນນຳຂ້ອຍ ໃຊ້ກິນນຳຂ້ອຍ ກໍຄືວ່າແລ້ວ ຂ້ອຍກໍລູກຫຼາຍຄົນ ບັດດຽວນີ້ຂ້ອຍກໍບໍ່ກຸ້ມ ລາວກໍເມືອຢູ່ນຳລູກລາວຢູ່ເຊໂນພຸ້ນ. ເອື້ອຍຜູ້ແມ່ໝ້າຍ. ຕ່າງຄົນຕ່າງດຶງໜ້າດຶງຫຼັງເນາະ. ໂດຍ. ປົກກະຕິແຫຼະ. ແຊບນະຂະໜົມ. ບັດນີ້ທາງອັນໃນຫຼ້ານີ້ ອັນສ່ວນຫຼາຍນີ້ເຮັດວຽກຢູ່ຊິບໍ່ ເພິ່ນໃຫ້ພິເສດຢູ່ບໍ່ ສຳມາຢູ່ນຳເພິ່ນນີ້? ບໍ່ ຕັ້ງແຕ່ມາຢູ່ນີ້ເພິ່ນຍັງບໍ່ເຄີຍໃຫ້ໃດ. ໃຫ້ເປັນຫຍັງກໍໄດ້ ເພິ່ນຍັງບໍ່ເຄີຍໃຫ້ໄດ້ວ່າ ເພິ່ນນີ້ຕັດຫຍ້າຕັດຫຍ້າໃຫ້ບໍ່ ຍື່ນໃຫ້ຊື້ນ້ຳຊື້ໃນບໍ່ ບໍ່ ໃຫ້ວ່າເພິ່ນມາ ມີແຕ່ເງິນໃນຖົງເອງນີ້ແຫຼະ ທີ່ວ່າເງິນເດືອນທີ່ວ່າໃຫ້ນັ້ນແຫຼະ. ເງິນຕັດຫຍ້າຕັດຫຍ້າກໍເງິນເອື້ອຍນັ້ນແຫຼະ ເອື້ອຍໄປຂາຍໜໍ່ໄມ້ ແລ້ວກໍເອື້ອຍຊື້ ເອື້ອຍບໍ່ຢາກຫົກເດ້. ຊື້ນ້ຳມັນມາຕັດເອງເນາະ. ໂດຍ ເອື້ອຍບໍ່ຢາກຫົກ. ຄັນຊິເວົ້າຕົງໆ ຕ່າງກັບເພິ່ນໃຫ້ມານອນເຝົ້າເນາະ ສາມີທີ່ສົມຫົວນອນເນາະ ແລະ ໂດຍ. ແລ້ວກໍເດືອນໜຶ່ງເພິ່ນເອົາເຂົ້າໃຫ້ສອບໜຶ່ງຊະບໍ່? ໂດຍ ສອບໜຶ່ງ ເງິນເດືອນຫັ້ນບໍ່ມີ ເງິນ ຍັງບໍ່ທັນເຫັນໄດ໋. ແຕ່ຍັງບໍ່ທັນມາໃຫ້ໄດ໋ ຕ້ອງນ້ອງ ເພິ່ນໃຫ້ແຕ່ເດືອນກ່ອນນີ້ແຫຼະ. ເບີກເອົາເງິນນຳເຈ້ກ່ອນ ມາຊື້ເຂົ້າກິນ. ໂອ້ ມີແຕ່ຂໍເອົານຳເພິ່ນນະ ວ່າຈັ່ງຊັ້ນນະ. ໂດຍ ໂດຍ. ເພິ່ນຈະໃຫ້ເບິດ ເພິ່ນໃຫ້ບໍ່ໄດ້ ຍັງບໍ່ເຖິງເງິນເດືອນນີ້. ເຂົາເຕະໄປຫຼິ້ນ ເຮົາຕ້ອງເບີກກ່ອນ ເຂົາແລ້ວ ເພິ່ນຖ້າເຂົ້າເພິ່ນມາບໍ່ແຮງລະ. ບໍ່ໄດ້ບ່ອນຢູ່ບ່ອນ ນີ້ເຂົ້າປຸ້ນເລິງແມ່ຊື້ມາຕະຫຼາດລະບາວເລີຍເປໄວ້. ໂດຍ ໃຊ້ອັນອ້າຍປູກກົກເດ້ຊະ ໄປທາງໃດ? ໄປຫຼິ້ນ. ນີ້ເລີຍລະແມ່ລືມມັນ. ກິນກັບເຂົ້າ. ຢູ່ຊື່ໆກະເມື່ອຍມື້ນີ້ ວານນີ້ຕັດໄມ້ຖ່ານ ເອົາຖ່ານໃສ່ເຕົາ ຈູດກໍໄດ້ຂາຍ. ເຮັດຖ່ານບໍ່? ເຮັດຢູ່ໃສນະ? ບໍ່ໄດ້ຢູ່ດຸ່ມມັນກໍແມ່ນ. ໂອ້ ມື້ນີ້ເມື່ອຍແຮງຢູ່ບໍ່ ມັນຈະຫຼັບແລ້ວນະ. ກິນກໍຈົນຢາກນອນແບບ ໂພດໄດ້ລໍເນາະ ກິນກໍຈົນຢາກຫຼັບ. ໂອ້ ແຄ່ນີ້ລາວໄຫ້ເນາະ ລາວຫິວ. ໄປເອົານ້ອງໄປນອນ. ເອົາລາວໄປນອນລະ ເອົານ້ອງໄປນອນ. ເພິ່ນຢາກໄປເພິ່ນໄຫ້ຢູ່ໃດ ເພິ່ນຢູ່ ໂອ້ ຈົນລະວ່າ ນອນ ຍາມ ຍາໂຮມັນໄຫ້ອີກ. ເນາະ ເອົາ ນີ້ແຫຼະພີ່ນ້ອງເອີຍ ມັນຢູ່ນີ້ແຫຼະ ຢູ່ນຳກັນທັງເບິດນັ້ນເຈັດຄົນ ໃຊ່ບໍ່ເຈົ້ານະ? ໂດຍ. ເຄື່ອງນຸ່ງເຄື່ອງຖືກໍຮອດບໍ່ໄດ້ ອັນນີ້ກໍເຂົາເອົາມາໃຫ້. ເຄື່ອງວຽດ ວານນີ້ເຄື່ອງລາວ ວານກໍຄົນວຽດນັ້ນເອົາໃຫ້ເພິ່ນນີ້ ຊົງເສື້ອກໍຮອດບໍ່ມີ. ເອື້ອຍກໍໄດ້ແຕ່ຊິ້ນສອງຜືນນະ. ມີແຕ່ດີເທົ່ານັ້ນ ມີແຕ່ໂອ້ ເພິ່ນຊ່ອຍສາທຸແລ້ວ ສູ້ມາແລ້ວ ເພິ່ນມາຊ່ອຍເຕັມທີ່. ບໍ່ຢາກໄດ້ ໃຜກໍຢາກໄດ້ຄືກັນ ແຕ່ມັນບໍ່ມີເທົ່ານັ້ນ ເປັນ ຈຳເປັນຕ້ອງອົດທົນເອົາ. ຈົນເຂົາເຈົ້າເພິ່ນວ່າ ນີ້ລະ ເພິ່ນຈະມາເຮັດນະ ແລ້ວເງິນກໍບໍ່ມີວ່າຊິຊື້ຕະປູຕອກ ຊິເຮັດຕູ້ໃບ ກໍເພິ່ນຈັກເພິ່ນຊິຮັບເອົາຢູ່ບໍ່ ແລ້ວເພິ່ນມາເຝົ້າເອງ ກໍຈຳເປັນເມືອພຸ້ນອີກຄືເກົ່າ. ມື້ຫາໄດ້ຍັງໄດ້ກິນ ມື້ຫາໄມ່ໄດ້ແລ້ວໄມ່ໄດ້ກິນລະ. ຊຸດກ່ອນນີ້ຢູ່ບ້ານນັກອາຫານ ຢູ່ເມືອງພີນຫັ້ນ 3 ມື້ສຸຂ້ອຍບໍ່ມີເຂົ້າກິນ. ເອື້ອຍນ້ອງຜູ້ໃດກໍບໍ່ໄດ້ປັນໃຫ້ສຸຂ້ອຍ ບໍ່ໄດ້ຈົກໃຫ້ສຸຂ້ອຍ ແຄ່ວ່າຊິຫາກໍຈັກຈະຊິຫາແນວໃດເນາະ. ເຂົາສົ່ງກັບຄືນມາອີກຄືເກົ່າ. ແລ້ວຈະໄປແລ່ນຫາໃຜ ແລ່ນເງິນເດ້ ກໍບໍ່ມີບັດນີ້. ເອື້ອຍພັດເປັນຮ້ອຍບັດນີ້ ຜູ້ນີ້ພັດເບິ່ງ ໃຫ້ເບິ່ງ ໂອ້ ເຮົາເຮັດວຽກຢູ່ໃນໂຮງເລື່ອຍນະ ປ້າ ໄປໂຮງໝໍເງິນ 50 ພັນ ເອົາເອື້ອຍໄປໂຮງໝໍ ໂຮງໝໍສະໂປນບໍ່ຮັບ ເຂົາໃຫ້ສົ່ງສະຫວັນ ໄປສະຫວັນພັດບໍ່ມີເງິນບັດນີ້. ນ້ອງເປັນບ້າແລ້ວກະຕໍ່ຜູ້ນີ້ອີກນະ ກໍນັ້ນແຫຼະ. ຄືດຶງກັນບໍ່ໄດ້. ເພິ່ນເປັນຮ້ອຍ ເຮົາຕ້ອງໄປຫາເງິນໂປະເພິ່ນອີກ ບັດນີ້ຄືເກົ່າ. ໂອ້ ແລ້ວກະພວກນ້ຳປະປານີ້ຊ່ອຍຫາ ເພິ່ນເອົາເງິນໃຫ້ 3 ແສນ ເພິ່ນວ່າໄປໂຮງໝໍເດີຫຼ້າເດີ ຫັ້ນນະ ເພິ່ນບອກນີ້ ເອົາເມຍຈະໄປໂຮງໝໍໂລດ ຕາຍໄດ໋ວ່າ ເຮັດແນວໃດຄົນເປັນໜັກຍັງບໍ່ໄປໂຮງໝໍ ຜູ້ນີ້ກໍເລີຍວ່າບໍ່ມີເງິນນະ. ອໍ ນ້ອງນັກຮຽນບໍ່ນີ້? ແມ່ນ. ໂອ້ ພີ່ນ້ອງເອີຍ ໂອ້ ເພິ່ນມາຫຼິ້ນຢູ່ນີ້ບໍ່? ເຂົາເຄີຍມາຫຼິ້ນຢູ່ພີ້ ພວກເດັກນ້ອຍ. ນາງຜູ້ນີ້ຄືວ່າຄືເຄີຍເຫັນແທ້ນີ້ ເຈົ້າຊື່ຫຍັງກໍລະ? ຊື່ນາງເປັນ. ເຈົ້າໄປເຄີຍຂາຍໜໍ່ໄມ້ບໍ່? ໂດຍ. ອັນນະ ບໍ່ລະ ໜໍ່ໄມ້ ເຈົ້າບໍ່ໄດ້ຂາຍບໍ່ໜໍ່ໄມ້ຊ່ວງນີ້? ໄປຮຽນມື້ນີ້. ໄປຮຽນ. ໂດຍ. ເຮືອນເຈົ້ານີ້ຫຍັບເຂົ້າໄປນີ້ບໍ່? ໂດຍ. ກັບໃຜ? ເອົາມາຫຼິ້ນນຳໝູ່ນີ້ບໍ່? ໂດຍ. ຮຽນເບິດເລີຍບໍ່? ນຳກັນເບິດເລີຍບໍ່ນີ້ນະ? ໂອ້ ເອົາ ເກັ່ງໆ. ເດ້ວ່າ ຊື້ກະປູໃສ່ແດ່ ຕົວຫຼິ້ນຢູ່ພຸ້ນເດ້. ເອົາ ເກັ່ງໆ ພີ່ນ້ອງເອີຍເນາະ ເອົາຮ່ຳເຂົ້າຮຽນ. ເອົາ ກໍຖືວ່າເປັນເດີ່ນກວ້າງຂວາງເນາະ ແຕ່ວ່າອາໄສຢູ່ນຳນີ້ແຫຼະພີ່ນ້ອງເອີຍ ສາມລ້ຽງລູກລ້ຽງເຕົ້າແລ້ວກໍ ເບິ່ງເຈົ້ານີ້ ບ່ອນນອນ ໄປຫຼິ້ນຂີ້ດິນກະຫານີ້ ພາໄປຫຼິ້ນນະ ບ່ອນນອນກະຫານີ້ ວາດນີ້ຂະໜາດລະ ນອນຫານີ້ກໍຍັງມາຫຼິ້ນຫານີ້ ໂຢ ເກັບເດີນລະ ຢ່າເຮັດນອນ ຢ່າເຮັດນອນ ເນາະ ເກັບໂລດນອນ ໄປສາເລື້ອຍຕາມນັ້ນເດີ ໂດຍ ນັ້ນລະ ດຽວມາຢ້ຽມຢາມໃໝ່ເນາະ ໂດຍ ໂດຍ ເອົາຢູ່ດີມີແຮງເນາະ ໂດຍ ຂອບຂອບໃຈຫຼາຍໆ ໂດຍ ໂດຍ ເອົາເນາະ ຄວາມຄິດເຫັນ ອ່ະ ຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ໂດຍ. ເດີນທາງກ່ອນພີ່ນ້ອງເອີຍເນາະ ກໍເປັນລານມັນເນາະ ຮ້ອນໆ. ເອົາ ກໍຖືວ່າຍັງຖືວ່າເປັນຄອບຄົວທີ່ຍັງ ຖ້າເຮົາຖາມກໍຍັງບໍ່ທັນໄດ້ເຈາະເລິກພໍປານໃດເນາະພີ່ນ້ອງເນາະ ເພາະວ່າຄຳເວົ້າຄຳຈາເພິ່ນກໍຍັງບໍ່ທັນໄດ້ນີ້ປານໃດເນາະ ບໍ່ໄດ້ມີການຕັດຕໍ່ ບໍ່ໄດ້ມີການອັນນີ້ເລີຍພີ່ນ້ອງເອີຍ ແບບສົດໆເລີຍເນາະ ກໍນີ້ແຫຼະ ເຫັນນຳກັນນີ້ແຫຼະເນາະ. ເປັນຄອບຄົວໂຍກຍ້າຍມາແຕ່ພຸ້ນແຫຼະພີ່ນ້ອງ ເມືອງພີນເນາະ ແຕ່ວ່າກະຢູ່ພຸ້ນ ຍາດພີ່ນ້ອງກໍບໍ່ໃຫ້ຢູ່ ກໍມາຢູ່ພີ້ ກໍມາຢູ່ພີ້ ກະບ້ານເຮືອນຊານທາງເມຍລາວກໍບໍ່ມີ ກໍມາຢູ່ນີ້ກ່ອນເນາະ. ເອົາ ຈັ່ງໃດກໍສູ້ໆເບິ່ງກັນໄປເນາະ. ດຽວຄລິບນີ້ພໍ່ນ້ອງປຽວລາພີ່ລານ້ອງໄປກ່ອນເນາະ ດຽວພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີເນາະ.